ສະບາຍດີ ສະຫວັດດີພີ່ນ້ອງ, ມື້ນີ້ທາງ MK Studio ຈະພາພີ່ນ້ອງມາຮັບຊົມໃນງານແຕ່ງງານດອງ 2025 ຫຼືວ່າ 2025 ເດີພີ່ນ້ອງເນາະ. ສະນັ້ນຊາວບ້ານກໍພາກັນທຳອາຫານ ເພື່ອວ່າລໍຖ້າເຈົ້າບ່າວເຈົ້າສາວພຸ້ນເນາະ, ຢ່າງໜ້ອຍໃຫ້ງານ ຫຼືວ່າອາຫານຂອງເຮົາໃຫ້ສຳເລັດເນາະ ພີ່ນ້ອງເນາະ. ຈຸດນີ້ກໍແມ່ນທາງຝ່າຍຊາຍເພິ່ນເດີ ຊ່ວຍເຮັດກິນເຮັດຢາກເດີພີ່ນ້ອງເນາະ. ຊ່ວຍກັນຄົນລະໄມ້ຄົນລະມືເດີພີ່ນ້ອງ. ງານເຮົາກະປະມານນີ້ເດີພີ່ນ້ອງເນາະ, ແບບງ່າຍໆ ສະໄຕແບບບ້ານໆເຮົາເນາະ. ທາງຝ່າຍຍິງເພິ່ນກະໄດ້ມີການຕຳເຂົ້າ ເພື່ອເຮັດເຂົ້າແປ້ງເຊັ່ນດຽວກັນເດີພີ່ນ້ອງເນາະ. ສະນັ້ນແຕ່ລະງານກະຕ້ອງມີເດີພີ່ນ້ອງເນາະ. ເຮັດເຂົ້າແປ້ງແຊບໆເນາະ, ຖ້າໃສ່ໝາກແຄນນີ້ ໂອ້ຍ ສຸດຍອດເລີຍພີ່ນ້ອງເນາະ. ຜູ້ໃດບໍ່ເຄີຍທານ ບໍ່ເຄີຍກິນ ກະມາລອງຊິມຢູ່ເມືອງສານໄຊ ແຂວງອັດຕະປືເດີພີ່ນ້ອງເນາະ, ແດນລາວໃຕ້ເດີ. ຊາວບ້ານກໍຊ່ວຍໆກັນເດ້ ເຫັນບໍ່? ອັນນີ້ກໍແມ່ນບັນຍາກາດການຕຳເຂົ້າແປະແບບບ້ານໆເຮົາເດີພີ່ນ້ອງເນາະ. ແຕ່ອະດີດຈົນຮອດປັດຈຸບັນເນາະ, ເຖິງວ່າມີການພັດທະນາເທົ່າໃດ ກໍຍັງນຳໃຊ້ແບບດັ້ງເດີມເນາະ ເພື່ອຮັກສາເອກະລັກສະເພາະຂອງບ້ານເຮົາເດີພີ່ນ້ອງເນາະ. ເຫັນບໍ່? ຊາວບ້ານ ໄວໜຸ່ມສາວໜຸ່ມກໍຊ່ວຍໆກັນເນາະ ຕຳເຂົ້າເດີພີ່ນ້ອງເນາະ. ເຫັນບໍ່? ເດັກເລັກກະຢູ່ກັບພໍ່ແມ່ເນາະ, ຊ່ວຍພໍ່ແມ່ນີ້. ເຫັນບໍ່? ຫຼານນ້ອຍນີ້ກະ ກະຕຳເຂົ້າໄປນຳເດີພີ່ນ້ອງເນາະ. ເຫັນບໍ່? ສະໄຕແບບບ້ານເຮົາເນາະ ພີ່ນ້ອງເນາະ. ກະຢູ່ແບບເປັນຕາແພງແທ້ເນາະ. ຕຳເຂົ້າເພື່ອເຮັດເຂົ້າແປະ. ຄິດຄອງແບບບ້ານໆ ບ້ານເຮົາກະປະມານນີ້ ເຫັນບໍ່? ເດັກເລັກເພິ່ນກະມາກັບພໍ່ກັບແມ່ເນາະ ມາເບິ່ງເນາະ. ອັນນີ້ແມ່ນເຂົ້າເດີ ທີ່ເຂົາມາແລ້ວກະຕຳເພື່ອເຮັດເຂົ້າແປະແຊບໆເດີພີ່ນ້ອງເນາະ. ມາເບິ່ງຈຸດນີ້ ອາຫານເປັນລັກສະນະແນວໃດເນາະ ພີ່ນ້ອງ ເຫັນບໍ່? ກະໃຊ້ດັງໄຟເອົາເດີພີ່ນ້ອງເນາະ ເຫັນບໍ່? ເພື່ອວ່າຈັດທຳອາຫານເດີພີ່ນ້ອງ. ກະຊາວບ້ານເຮົາກະຊ່ວຍໆກັນ ຄົນລະໄມ້ຄົນລະມືເດີພີ່ນ້ອງເນາະ. ອັນນີ້ແມ່ນໝໍ້ໜຶ້ງເຂົ້າເຮັດກິນແກງເດີພີ່ນ້ອງເນາະ. ກະລ້ວນແລ້ວແມ່ນສີມືຂອງ ສີມືຊາວບ້ານເຮົາລ້ວນໆເດ້ ເຫັນບໍ່? ບ່າວສາວກະມີການຈັດແຕ່ງອາຫານເນາະ ເຫັນບໍ່? ພໍ່ຄົວເພິ່ນ ພໍ່ຄົວເພິ່ນກະເຮັດດ້ວຍຄວາມຂະຫຍັນຂັນແຂງ ຊ່ວຍໆກັນເນາະ ບໍ່ວ່າຝ່າຍຍິງຫຼືຊາຍ ກະຊ່ວຍໆກັນເນາະ ເພື່ອວ່າໃຫ້ງານເຮົາມີຄວາມສຳເລັດເນາະ. ຄືກະວ່າເນາະ ຄວາມສາມັກຄີຄືຄວາມສຳເລັດຫັ້ນນະເນາະ. ສະນັ້ນຊາວບ້ານເຮົາກະຊ່ວຍໆກັນ ເຫັນບໍ່? ອັນນີ້ແມ່ນບັນຍາກາດອ້ອມຮອບງານເດີພີ່ນ້ອງເນາະ. ອັນນັ້ນກະເພື່ອວ່າ ເມື່ອວ່າອາຫານສຳເລັດແລ້ວ ກະຊາວບ້ານກະຕ້ອງໄດ້ຊີມກ່ອນເນາະ ກິນເລັກໆນ້ອຍໆ ເພື່ອວ່າອຸ່ນທ້ອງອຸ່ນໄສ້ ລໍຖ້າທາງການແຫ່ຂອງບ່າວສາວແຫ່ເຂີຍເດີພີ່ນ້ອງເນາະ. ສະນັ້ນກະຢ່າງໜ້ອຍໃຫ້ອາຫານໃຫ້ສຳເລັດກ່ອນ ແລ້ວຈຶ່ງຄອຍລໍຖ້າທາງບ່າວສາວເພິ່ນແຫ່ມາເດີພີ່ນ້ອງເນາະ. ສະນັ້ນມາກິນເຂົ້ານຳກັນເດີພີ່ນ້ອງເນາະ. ເຫັນບໍ່ ບັນຍາກາດເມື່ອວ່າທຳອາຫານສຳເລັດແລ້ວ ກະຊາວບ້ານເຮົາກະມາຮັບປະທານອາຫານກ່ອນເສຍກ່ອນເດີພີ່ນ້ອງເນາະ. MK ກະຊິມາຮັບປະທານອາຫານກ່ອນເດີພີ່ນ້ອງເຮົາເດີ. ມາກິນນຳກັນເດີ ເຂົ້າແປະແຊບໆ ພີ່ນ້ອງ. ຫຼັງຈາກກິນເຂົ້າແລ້ວ ພີ່ນ້ອງກໍມາລໍຖ້າທາງການຕ້ອນຮັບທາງບ່າວສາວເນາະ ເປັນຕົ້ນແມ່ນການແຫ່ເຂີຍເພິ່ນເດີພີ່ນ້ອງເນາະ. ເຫັນບໍ່ ຊາວບ້ານເຮົາກໍກະກຽມເນາະ ເພື່ອວ່າຕ້ອນຮັບການແຫ່ເຂີຍເພິ່ນເນາະ ແຫ່ເຂີຍແຫ່ໃພ້ ອັນນີ້ຄືບັນຍາກາດບ້ານເຮົາເດີພີ່ນ້ອງເນາະ. ການແຫ່ກະປະມານນີ້ເນາະ ແບບດັ້ງເດີມເນາະ ເຫັນບໍ່. ຜູ້ທີ່ນຳໜ້າກະແມ່ນທາງພໍ່ຕາວືເພິ່ນເດີ ເປັນຜູ້ນຳໜ້າກ່ອນໝູ່ເດີພີ່ນ້ອງເນາະ. ງານເຮົາກະເປັນລັກສະນະແບບລຽບງ່າຍ ທັກທາຍສະບາຍດີ ກະເປັນກັນເອງເດີພີ່ນ້ອງເນາະ ງານເນາະ. ສະນັ້ນ ຮີດຄອງປະເພນີຂອງບ້ານເຮົາ ເມື່ອມີການແຫ່ແລ້ວກະມີການທັກທາຍ ການກິນດື່ມເລັກໆນ້ອຍໆເດີພີ່ນ້ອງເນາະ. ເຊິ່ງສິ່ງສຳຄັນແມ່ນຄວາມຮັກຄວາມແພງ. ອັນນີ້ຄືເຈົ້າບ່າວເຈົ້າສາວເພິ່ນເດີພີ່ນ້ອງເນາະ. ກະທັງຫຼໍ່ທັງງາມເດ້ພີ່ນ້ອງເນາະ. ສະນັ້ນມື້ນີ້ MK Studio ກໍມາສະແດງຄວາມຍິນດີກັບຄູ່ສົມລົດໃໝ່ ເປັນຕົ້ນແມ່ນຂອງບ່າວສາວເພິ່ນເນາະ. ສະນັ້ນມື້ນີ້ກໍແມ່ນມື້ວັນດີ ສິລິມົງຄົນເດີພີ່ນ້ອງເນາະ. ຊາວບ້ານເຮົາມາສະແດງຄວາມຍິນດີຢ່າງລົ້ນເຫຼືອ ດ້ວຍຄວາມຮັກຄວາມແພງ ຄວາມສາມັກຄີເປັນສິ່ງສຳຄັນເດ້ພີ່ນ້ອງເນາະ. ງານເຮົາເຖິງວ່າບໍ່ຫຼູຫຼາ ແຕ່ວ່າຄວາມຮັກຄວາມແພງ ຄວາມສາມັກຄີນີ້ ຫາຈຸດໃດບໍ່ໄດ້ເດີພີ່ນ້ອງເນາະ. ເປັນລັກສະນະນີ້ ນີ້ມາທາງ MK Studio ຝາກບັນຍາກາດສະໄຕແບບບ້ານໆເຮົາເດີພີ່ນ້ອງເນາະ ມາຮັບຊົມ. ສະນັ້ນຢູ່ເມືອງສານໄຊ ບໍ່ວ່າງານໃດຈຸດໃດກະມີລັກສະນະບໍ່ແຕກຕ່າງປານໃດເນາະພີ່ນ້ອງເນາະ. ການແຫ່ໃພ້ແຫ່ເຂີຍກະເປັນລັກສະນະແບບຄ້າຍຄືກັນ ແຕ່ວ່າມີບາງຢ່າງແຕກຕ່າງກັນເລັກໆນ້ອຍໆເນາະ. ຈຸດພິກັດກໍຢູ່ເມືອງສານໄຊ ແຂວງອັດຕະປືເດີພີ່ນ້ອງເນາະ ແດນລາວໃຕ້ເດີ. ງານແຕ່ງງານດອງຂອງລູກຫຼານບ້ານເຮົາກະປະມານນີ້ເດີ. ສ່ວນນີ້ກະແມ່ນອາກາດກະຢາກເອົ້າຢາກຮ້ອນແດ່ເນາະພີ່ນ້ອງເນາະ ແຕ່ວ່າການແຫ່ກະຍັງຄຶກຄື້ນຢູ່ເນາະພີ່ນ້ອງເນາະ ເຫັນບໍ່. ລູກຫຼານຂອງເຮົາກະມາຕ້ອນຮັບຢ່າງອົບອຸ່ນເດີພີ່ນ້ອງ ເຫັນບໍ່. ເປັນຕາຮັກແຕ່ຕາແພງເດ້ພີ່ນ້ອງ. ລູກຫຼານເຮົາເນາະ ກະມາສະແດງຄວາມຍິນດີກັບຄູ່ສົມລົດໃໝ່ເນາະ ຢ່າງຄຶກຄື້ນມ່ວນຊື່ນເດີພີ່ນ້ອງເນາະ ເຫັນບໍ່. ຫຼັງຈາກແຫ່ໄປແລ້ວກໍແມ່ນຕ້ອງໄດ້ຮັບປະທານອາຫານເສຍກ່ອນເນາະພີ່ນ້ອງເນາະ. ຫຼັງຈາກຮັບປະທານອາຫານແລ້ວກໍຈະໄດ້ຈັດລຳວົງສາມັກຄີເດີພີ່ນ້ອງເນາະ. ມີກິນເລັກໆນ້ອຍໆເນາະ ກະມີທັງເຫຼົ້າຂາວ ມີທັງເຫຼົ້າໄຫເນາະ. ສິ່ງສຳຄັນເຫຼົ້າໄຫເດີພີ່ນ້ອງເນາະ ເອກະລັກຂອງເມືອງສານໄຊເຮົາກະແມ່ນເຫຼົ້າໄຫຕາໜຽນ. ໂອ້ຍ ແຊບໆເນາະ ຜູ້ໃດດື່ມແລ້ວກິນແລ້ວນີ້ກະ ໂອ້ ຖືວ່າເອີ້ນວ່າສຸດຍອດເດີພີ່ນ້ອງເນາະ. ຜູ້ໃດບໍ່ເຄີຍກິນກະມາສານໄຊໄດ້ເດີພີ່ນ້ອງເນາະ ມາລອງເຫຼົ້າໄຫແຊບໆ ເຫຼົ້າໄຫຕາໜຽນບ້ານເຮົາເດີພີ່ນ້ອງເນາະ. ອັນນັ້ນກະແມ່ນສະໄຕແບບບ້ານເຮົາເນາະພີ່ນ້ອງເນາະ. ງານແຕ່ງງານດອງ 2025 ເດີພີ່ນ້ອງເນາະ. ງານແຕ່ງຂອງເຮົາເນາະ ລູກຫຼານເດັກເລັກເດັກນ້ອຍໃຫຍ່ກະມາສະແດງຄວາມຍິນດີເດ້ ມາກັບພໍ່ກັບແມ່ ເຫັນບໍ່? ຢ່າງຄຶກຄື້ນມ່ວນຊື່ນພຸ້ນເດີພີ່ນ້ອງ ບ້ານເຮົາເນາະ ສ້າງຄວາມສາມັກຄີ ບ້ານໃກ້ບ້ານໄກ ສ້າງຄວາມຮັກຄວາມແພງເນາະ. ໂອ້ ມື້ນີ້ກໍພົບເພື່ອນເກົ່າເນາະ ທີ່ເຄີຍສຶກສາຮຽນດ້ວຍກັນເດີພີ່ນ້ອງເນາະ. ເພິ່ນວ່າມື້ນີ້ມີປະຊາກອນເພີ່ມແລ້ວເດີ ເພິ່ນວ່າ ສອງຄົນລະໄດ໋ ເພິ່ນວ່າເນາະ. ກະສະແດງຄວາມຍິນດີເຊັ່ນດຽວກັນເດີ. ມື້ນີ້ເພິ່ນວ່າມາສະແດງຄວາມຍິນດີກັບຄູ່ບ່າວສາວ ຄູ່ສົມລົດໃໝ່ ເພິ່ນວ່າເນາະ. ກະມ່ວນໆນຳກັນເດີ. ນີ້ກະແມ່ນຊາວບ້ານເຮົາເນາະ ມາສະແດງຄວາມຍິນດີຢ່າງລົ້ນເຫຼືອ ດ້ວຍຄວາມຮັກຄວາມແພງເດີພີ່ນ້ອງເນາະ. ສະໄຕແບບບ້ານໆ ບ້ານເຮົາເນາະ. ສິ່ງສຳຄັນ ຄວາມສາມັກຄີເພິ່ນວ່າເນາະ ເປັນສິ່ງທີ່ດີທີ່ສຸດ ທີ່ດີເລີດເດີພີ່ນ້ອງເນາະ ສະໄຕບ້ານເຮົາເນາະ. ມາເບິ່ງບັນຍາກາດ ໂອ້ຍ ລູກຫຼານເພິ່ນເຫັນບໍ່ ແຕ່ໜ້າຮັກ ໜ້າຮັກເນາະ. ງາມທັງຈິດໃຈ ງາມທັງໜ້າຕາ ເພິ່ນວ່າເນາະ. ຄົນເຮົານີ້ງາມໝົດທຸກຢ່າງ ເພິ່ນວ່າເນາະ. ສິ່ງສຳຄັນງາມແຕ່ຂ້າງໃນ ນັບແຕ່ຈິດໃຈພຸ້ນແຫຼະເນາະ. ຈົນຮອດໜ້າຕາ ກະງາມແບບທຳມະຊາດເດີພີ່ນ້ອງເນາະ. ສະໄຕບ້ານເຮົາເນາະ ງານແບບຊາວບ້ານ ແບບພື້ນບ້ານເຮົາ ແບບບ້ານໆເດີພີ່ນ້ອງເນາະ. ເອົາ ກໍຢ່າລືມຄອມເມັນກັນເດີພີ່ນ້ອງເນາະ ຄອມເມັນທາງ MK Studio ນີ້ເດີ. ມາເບິ່ງຈຸດໜຶ່ງ ຫຼັງຈາກແຫ່ແລ້ວກໍແມ່ນຕ້ອງໄດ້ຮັບປະທານອາຫານເສຍກ່ອນເດີພີ່ນ້ອງເນາະ. ຮັບປະທານອາຫານ ເພື່ອວ່າຈະຈັດລຳວົງສາມັກຄີຍ້ອນຍຸກເນາະ ບໍ່ວ່າບ່າວສາວໄວໜຸ່ມກະເຕັ້ນລຳວົງສາລະວັນ. ເນື່ອງໃນໂອກາດ ທັງລູກທັງຫຼານໄດ້ຮັບມາກັນ ສ້າງເປັນຄອບເປັນຄົວ. ຈຸດນີ້ກໍແມ່ນການກ່າວຂອງອາວຸໂສ ເພິ່ນໄດ້ກ່າວການເປີດງານໃນມື້ນີ້ເນາະ ໂດຍສະເພາະແມ່ນເນັ້ນໃສ່ໃນງານເຮົາຂອງມື້ນີ້ເນາະ ໂດຍສະເພາະແມ່ນບ່າວສາວເນາະ ຫຼືວ່າຝ່າຍຍິງ ທັງຝ່າຍຍິງ ແລະ ຝ່າຍຊາຍເນາະ ຊິເຮັດແນວໃດໃຫ້ຄອບຄົວມີຢູ່ມີກິນເນາະ ຊິເຮັດແນວໃດຄອບຄົວມີຄວາມສະຫງົບເນາະ ມີຄວາມຮັກຄວາມແພງ ກະເປັນສິ່ງທີ່ດີເນາະ ເປັນສິ່ງທີ່ສຳຄັນທີ່ສຸດເນາະ. ເພິ່ນໄດ້ກ່າວໂອ້ລົມເນັ້ນໃຫ້ຄູ່ບ່າວສາວເນາະ. ສະນັ້ນກະມາລຳວົງ ເອົາ ມາເບິ່ງອີກຈຸດໜຶ່ງນີ້ກະແມ່ນການຟ້ອນລຳວົງຂອງອາວຸໂສເພິ່ນເດີພີ່ນ້ອງນະ ເຫັນບໍ່ ເຖົ້າແກ່ເພິ່ນກະໃສ່ແບບຜ້າສະໂລງບໍ ກະແບບບ້ານເຮົາເນາະ ໃນເມື່ອກ່ອນແຫຼະເນາະ ຢາກໃຫ້ລຸ້ນຫຼັງສືບທອດ ແລະ ໄດ້ຮູ້ໄດ້ເຫັນເດີພີ່ນ້ອງເນາະ ແມ່ນບໍ່? ຈຸດນີ້ກະແມ່ນເລົ່າໄຫເພິ່ນເດີພີ່ນ້ອງເນາະ. ທ້າຍສຸດນີ້ກະຝາກໃຫ້ບັນດາທ່ານຕິດຕາມທາງ MK ແດ່ເດີ.